ທາສີໃໝ່ ເຮັດຫ້ອງນ້ຳໃໝ່ ໃຫ້ເດັກນ້ອຍນັກຮຽນ. ໂຮງຮຽນບ້ານໂພນສະຫວັນ ແຂວງສາລະວັນ ເມືອງລະຄອນເພັງ. ພຸ້ນ ແມ່ອອກກໍຈັ່ງໃຫ້ທີມງານເຮັດກັບເຂົ້າໃຫ້ນັກຮຽນກໍກຸ່ມໜຶ່ງ ທີມງານນັ້ນທາສີກໍກຸ່ມໜຶ່ງ ທີມງານເຮັດຫ້ອງນ້ຳກໍກຸ່ມໜຶ່ງ ຫຼາຍຄົນຊ່ອຍກັນເຮັດ. ຄົນງາມໄປໃສເດ້ ຄົນງາມ? ເບິ່ງຊິຈັບກ້ອງຈັບກຸ່ມກັນເວົ້າຫຍັງ ເບິ່ງຊິຊູມໃສ່ນີ້. ເບິ່ງຊິຊູມໃສ່ນີ້. ບາດນີ້ມັນຕ້ອງມີຄົນມາທຳຄວາມສະອາດໃຫ້ເດ້ເນາະ ຕາມເນາະ. ກະຊັ້ນເດັກນ້ອຍມັນຊິບໍ່ເຮັດໃຫ້ສະອາດເດ້ບາດນີ້ເນາະ. ນີ້ ຜົນງານການສ້າງຂອງພະອາຈານ ແລະກະຊາວບ້ານ ເຮັດເພື່ອເດັກເລັກເດັກນ້ອຍບ້ານເຮົາ ຈະໄດ້ບໍ່ແຕ່ຂີ້ຊາຂີ້ຊາຍ ບໍ່ຕ້ອງຂີ້ຢາງຂີ້ຢາຍ ຂີ້ໃນຫ້ອງນ້ຳຫ້ອງໃນ ໃຫ້ເປັນລະບຽບຮຽບຮ້ອຍ. ເອົາມາລ້າງຂ້າງນອກນຳເດີ ດຽວຊິຢາຖ້າຂ້າງນອກ. ນ້ຳບໍ່ແຮງເນາະ. ບໍ່ແຮງບໍ່? ແຮງ. ສ່ຳຢູ່ເຮືອນເຮົາແຫຼະ ກະຕອດກະແຕດ.